ມາທຸກຄົນ ຕຳສະໄບນາງ. ມື້ນີ້ໄປວຽກສອງຄອນມາ ມາຮອດເຮືອນຮູ້ສຶກວ່າແບບ ຢາກກິນອີ່ຫຍັງແບບວ່າເຜັດໆແຊບໆຫັ້ນນະທຸກຄົນ ຫຼືວ່າເປັນນຳເຮົາເມົາຄ້າງບໍ? ທ່ານໝໍເພິ່ນຕ້ອນຮັບດີໂພດ. ມາຮອດເຮືອນກໍເລີຍຄິດຢາກກິນແນວເຜັດໆແຊບໆ ກໍເລີຍເຮັດຕຳອັນນີ້ກິນ. ມາພີ່ນ້ອງ ຕອນໃຫຍ່ໆ. ຟິນສຸດໆ. ແຊບ. ຕຳໃສ່ປາແດກແບບປຸກໆ. ບໍ່ມີຜັກຫຍັງກັບມື້ນີ້ນະ. ເຊົາໃຈຄັກ. ໄປວຽກຢູ່ສອງຄອນມາ ພາກັນໄປລົງບູດຂອງໂຮງໝໍ. ທາງໄປ ອູ້ຍ ພີ່ນ້ອງເອີຍ ຈັ່ງແມ່ນທາງຍາກ. ຫົວສັ່ນຫົວຄອນ. ໄປແລ້ວກໍບໍ່ຢາກກັບ ກັບແລ້ວກໍບໍ່ຢາກໄປ. ໂຄດເລີຍເປັນຂຸມ ບັກໄກໆ. ມາຮອດເຮືອນກໍບໍ່ມີໃຜຢູ່ ເອື້ອຍອ້າຍຫຼານໄປນອນສວນເບິດ ຢູ່ຜູ້ດຽວ. ເດືອນນີ້ຮູ້ສຶກວ່າເຮັດວຽກຫຼາຍໆ ບໍ່ມີຮອດເວລາຢູ່ເຮືອນເລີຍ. ອັນນີ້ກໍຕັ້ງແຕ່ວັນເສົາ ຈົນຮອດວັນເສົານັດພຸ້ນ ຈົນຮອດວັນເສົາພີ້ ເປັນອາທິດ ບໍ່ໄດ້ຢູ່ຮອດເຮືອນ. ໄປວຽກຕ່າງແຂວງ. ແຕ່ກີ້ນະເວົ້າວ່າ ຢາກເຮັດວຽກອີ່ຫຍັງທີ່ແບບ ໄປວຽກຕ່າງເມືອງຕ່າງແຂວງ ທີ່ແບບວ່າໄດ້ລຸຍ ໄດ້ລົງພື້ນທີ່ນູ້ນນັ້ນນີ້. ດຽວນີ້ເຈີຂອງຈິງແຫຼະ. ໄປຫຼາຍກໍເມື່ອຍ ແຕ່ກໍມີຄວາມສຸກໄປຢ່າງໜຶ່ງ ເພາະວ່າໄປເຫັນຫຼາຍທີ່ຫຼາຍບ່ອນ. ຕອນສະໄບນາງ.